ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະເລົ່າກ່ຽວກັບສະຖານະການຕ່າງໆ ທີ່ມັນເກີດຂຶ້ນຈາກນ້ຳມືຂອງມະນຸດໃນໂລກນີ້ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ໂດຍສະຖານະການຄວາມວຸ່ນວາຍຕ່າງໆ ທີ່ມັນເກີດຂຶ້ນນັບຕັ້ງແຕ່ຍຸກຫີນຈົນມາຮອດປັດຈຸບັນນີ້ ກໍລ້ວນແລ້ວແຕ່ເກີດຂຶ້ນມາຈາກນ້ຳມືຂອງມະນຸດທັງນັ້ນ ທ່ານຜູ້ຊົມ. ດັ່ງທີ່ພວກເຮົາຮູ້ດີນຳກັນແລ້ວວ່າ ມະນຸດເຮົານັ້ນໄດ້ສ້າງທຸກຢ່າງ ນັບຕັ້ງແຕ່ສ້າງຖ້ຳຫີນ, ເມືອງໃຫຍ່, ອານາຈັກ, ເຄື່ອງຈັກ, ຄອມພິວເຕີ ຈົນໄປຮອດ AI ທ່ານຜູ້ຊົມ. ແຕ່ສິ່ງໜຶ່ງທີ່ຢູ່ຄູ່ກັບມະນຸດທຸກຍຸກທຸກສະໄໝ ເໝືອນເງົາຕິດຕາມຕົວຕະຫຼອດເວລາ ນັ້ນກໍຄືສົງຄາມນັ້ນເອງ ທ່ານຜູ້ຊົມ. ໂລກຂອງພວກເຮົາບໍ່ວ່າມັນຈະພັດທະນາໄປໄກເທົ່າໃດ, ແຕ່ຄວາມຂັດແຍ່ງກໍຍັງຢູ່ໃນຄວາມຄິດຂອງມະນຸດຢູ່ສະເໝີ. ສຳລັບວິດີໂອນີ້ນັ້ນ, ຂ້າພະເຈົ້າຈະນຳເອົາເລື່ອງລາວຕ່າງໆ ທີ່ມັນເກີດຂຶ້ນໃນໂລກນີ້ຈາກນ້ຳມືຂອງມະນຸດນັ້ນ ມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງໂລກນີ້ເກີດຄວາມສັບສົນວຸ່ນວາຍນັ້ນ ກໍລ້ວນແລ້ວແຕ່ເກີດຈາກນ້ຳມືຂອງມະນຸດທັງນັ້ນ ທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍຈະນຳພາບັນດາທ່ານນັ້ນ ຍ້ອນເວລາກັບໄປຫາສົງຄາມທີ່ມັນຝັງເລິກຢູ່ໃນ DNA ຂອງມະນຸດເຮົາຢູ່ຕະຫຼອດເວລາ. ຍຸກປະຫວັດສາດນັ້ນຄືຍຸກທີ່ຍັງບໍ່ທັນມີພົມແດນ ຫຼືວ່າບໍ່ມີປະເທດ, ມະນຸດຢູ່ຮ່ວມກັນແບບເປັນກຸ່ມນ້ອຍໆ. ສົງຄາມເກີດຂຶ້ນໃນຕອນນັ້ນ ບໍ່ມີກົນອຸບາຍສະຫຼັບຊັບຊ້ອນ, ມີພຽງເປົ້າໝາຍດຽວເທົ່ານັ້ນ ກໍຄືຄວາມຢູ່ລອດ. ເນື່ອງຈາກວ່າຊັບພະຍາກອນບໍ່ພຽງພໍ, ການຍາດແຍ່ງຈຶ່ງເກີດຂຶ້ນ. ນີ້ຄືສົງຄາມໃນຮູບແບບດັ້ງເດີມທີ່ສຸດ ທ່ານຜູ້ຊົມ. ໃນຍຸກອານາຈັກ, ຍຸກນີ້ແມ່ນສູ້ເພື່ອອຳນາດ ແລະ ຜືນແຜ່ນດິນ. ເມື່ອມະນຸດເລີ່ມສ້າງເມືອງ ແລະ ອານາຈັກຂຶ້ນ, ເຊັ່ນ ອານາຈັກອີຢິບ, ຈີນ, ອິນເດຍ, ສົງຄາມກໍມີການປ່ຽນແປງຮູບແບບຈາກການຍາດອາຫານ ກາຍເປັນການຂະຫຍາຍອຳນາດ. ຈັກກະພັດຜູ້ຍິ່ງໃຫຍ່ຕ້ອງການຄອບຄອງຜືນແຜ່ນດິນໃຫ້ກວ້າງຂວາງທີ່ສຸດ. ທັງນີ້ກໍເພື່ອຕ້ອງການປົກຄອງຜູ້ຄົນ, ປົກຄອງຊັບພະຍາກອນ ແລະ ສະແດງບົດບາດບາລະມີເໜືອກວ່າກຸ່ມຄົນອື່ນນັ້ນເອງ. ຍຸກຂອງການລ່າອານານິຄົມ. ຍຸກນີ້ສູ້ເພື່ອລ່າຊັບສົມບັດ. ຍຸກນີ້ໄດ້ເລີ່ມຕົ້ນຂຶ້ນໃນປີ 1500 ຫາປີ 1900. ເມື່ອໂລກຂອງພວກເຮົາກວ້າງຂຶ້ນ, ການລ່າອານານິຄົມຈຶ່ງເລີ່ມຕົ້ນ. ມະຫາອຳນາດເອີຣົບ ເຊັ່ນ ຝຣັ່ງ, ອັງກິດ ແລະ ສະເປນ ກໍໄດ້ກາງໃບເຮືອອອກສູ່ທະເລ ຫຼືວ່າອອກສູ່ມະຫາສະໝຸດ. ທັງນີ້ບໍ່ແມ່ນເພື່ອການທ່ອງທ່ຽວ, ແຕ່ເພື່ອຫາສົມບັດ, ໂດຍໄດ້ຍຶດຄອງອາຊີ, ແອຟຣິກາ ແລະ ອາເມລິກາໃຕ້ ເພື່ອຍາດຊິງຄຳ, ເງິນ, ເຄື່ອງເທດ, ຊາ ແລະ ແຮ່ທາດ. ຍຸກສົງຄາມໂລກ. ຍຸກນີ້ສູ້ເພື່ອຄວາມເປັນໜຶ່ງ. ຍຸກນີ້ໄດ້ເລີ່ມຕົ້ນຂຶ້ນໃນປີ 1914 ຫາປີ 1945. ພຽງແຕ່ໄລຍະເວລາ 30 ປີເທົ່ານັ້ນ, ໂລກຂອງພວກເຮົາຕ້ອງຝັນຮ້າຍທີ່ຮຸນແຮງເຖິງສອງຄັ້ງ. ຄັ້ງທີໜຶ່ງ ຄືສົງຄາມໂລກຄັ້ງທີສອງ ແມ່ນການປະທະກັນຂອງພັນທະມິດຍັກໃຫຍ່ໃນເອີຣົບ ແລະ ແຜ່ລາມໄປທົ່ວໂລກ. ສົງຄາມໂລກຄັ້ງທີສອງເປັນການຕໍ່ສູ້ກັນລະຫວ່າງຝ່າຍສຳພັນທະມິດກັບຝ່າຍອັກສະ. ບົດຮຽນດັ່ງກ່າວນີ້ຕ້ອງແລກມາດ້ວຍຊີວິດຜູ້ຄົນເປັນຈຳນວນຫຼາຍສູງເຖິງ 70 ລ້ານກວ່າຄົນ ແລະ ມັນໄດ້ປ່ຽນໂສມໜ້າການເມືອງຂອງໂລກໄປຢ່າງສິ້ນເຊີງ. ໄລຍະສົງຄາມເຢັນ. ໄລຍະສົງຄາມເຢັນນີ້ແມ່ນຕໍ່ສູ້ກັນດ້ວຍອິດທິພົນ ແລະ ຈິດຕະວິທະຍາ. ໄລຍະນີ້ແມ່ນເລີ່ມຕົ້ນແຕ່ປີ 1945 ຫາຊຸມປີ 1990 ເຊິ່ງໄລຍະນີ້ເປັນການຕໍ່ສູ້ກັນທີ່ບໍ່ມີສຽງປືນແຕກ, ເປັນການຕໍ່ສູ້ກັນລະຫວ່າງສອງຂັ້ວມະຫາອຳນາດ ອາເມລິກາ ແລະ ສະຫະພາບໂຊວຽດ. ແຕ່ທັງສອງມະຫາອຳນາດນີ້ກໍຕໍ່ສູ້ກັນດ້ວຍອຸດົມການ, ມີການແຂ່ງຂັນກັນສ້າງອາວຸດນິວເຄລຍ, ແຂ່ງຂັນກັນໄປດວງຈັນ ແລະ ໃຊ້ປະເທດອື່ນໆເປັນສະໜາມຮົບຕົວແທນ ຫຼືວ່າ proxy war ນັ້ນເອງ, ເຊັ່ນ ສົງຄາມໃນຫວຽດນາມ ແລະ ສົງຄາມໃນເກົາຫຼີ ເປັນຕົ້ນ. ແລະ ມາຮອດໃນຍຸກປັດຈຸບັນນີ້ ໂລກຂອງພວກເຮົານັ້ນໄດ້ພັດທະນາມາຮອດຍຸກ AI ແລ້ວ, ເຊິ່ງເປັນຍຸກທີ່ຫຼາຍໆທ່ານຄິດວ່າເປັນຍຸກທີ່ມີສັນຕິພາບແລ້ວ. ແຕ່ຄວາມຂັດແຍ່ງນັ້ນຍັງຄົງມີຢູ່ໃນຈິດໃຈຂອງມະນຸດເລື້ອຍມາ, ເຊັ່ນ ຣັດເຊຍໄດ້ມີການຕໍ່ສູ້ກັບຢູເຄຣນ, ເຊິ່ງເປັນສົງຄາມໃຫຍ່ທີ່ສຸດໃນສະຫະພາບຢູໂຣບ ນັບຕັ້ງແຕ່ການສິ້ນສຸດສົງຄາມໂລກຄັ້ງທີສອງເປັນຕົ້ນມາ. ອິດສະຣາເອນໄດ້ຕໍ່ສູ້ກັບກຸ່ມຮາມາສ, ເຊິ່ງຄວາມຂັດແຍ່ງນີ້ໄດ້ຝັງຮາກເລິກມາເປັນເວລາຫຼາຍພັນປີແລ້ວ. ສົງຄາມຄວາມຂັດແຍ່ງດ້ານເຂດແດນ ແລະ ການແຜ່ອິດທິພົນລະຫວ່າງໄຕ້ຫວັນກັບຈີນ, ຄວາມຕຶງຄຽດເລື່ອງພື້ນທີ່ທັບຊ້ອນລະຫວ່າງໄທກັບກຳປູເຈຍ, ສົງຄາມເສດຖະກິດລະຫວ່າງສະຫະລັດອາເມລິກາກັບຈີນ ແລະ ລ່າສຸດກໍຄືສົງຄາມລະຫວ່າງສະຫະລັດອາເມລິກາກັບເວເນຊູເອລານັ້ນເອງ. ເຊິ່ງປະເທດສະຫະລັດອາເມລິການັ້ນກໍໄດ້ບຸກຍຶດຄອງປະເທດເວເນຊູເອລາໃນວັນທີ 3 ມັງກອນທີ່ຜ່ານມານັ້ນເອງ ທ່ານຜູ້ຊົມ. ສະຫຼຸບລວມແລ້ວ, ເຖິງແມ່ນວ່າເຕັກໂນໂລຊີຢູ່ເທິງໜ້າໂລກນີ້ຈະປ່ຽນແປງຈາກກ້ອນຫີນມາເປັນ AI ແລ້ວກໍຕາມ, ແຕ່ສິ່ງໜຶ່ງທີ່ບໍ່ເຄີຍປ່ຽນແປງໄປຈາກຈິດໃຈຂອງມະນຸດນັ້ນ ກໍຄືຄວາມຂັດແຍ່ງ. ສົງຄາມນັ້ນບໍ່ເຄີຍເກີດຈາກອາວຸດຈັກເທື່ອ, ແຕ່ມັນເກີດຈາກຄວາມຄິດ ແລະ ຈິດໃຈຂອງມະນຸດນັ້ນເອງ, ທ່ານຜູ້ຊົມ. ແລ້ວທ່ານເດຄິດວ່າແນວໃດ? ໃນອະນາຄົດນັ້ນ, ມະນຸດເຮົາຈະສາມາດຢຸດຢັ້ງຄວາມຂັດແຍ່ງ ຫຼືວ່າຢຸດຕິສົງຄາມທີ່ເກີດຂຶ້ນລະຫວ່າງກັນໄດ້ຫຼືບໍ່, ທ່ານຜູ້ຊົມ? ຫຼືວ່າຈະປ່ອຍໃຫ້ຄວາມຂັດແຍ່ງ ແລະ ສົງຄາມລະຫວ່າງມະນຸດດ້ວຍກັນນັ້ນເກີດຂຶ້ນແບບນີ້ຕໍ່ໄປບໍ່, ທ່ານຜູ້ຊົມ? ພວກເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ, ທ່ານຜູ້ຊົມ. ສຸດທ້າຍນີ້ກໍຕ້ອງຂໍຂອບໃຈບົດຄວາມດີໆຈາກເພຈ 10 Story ນັ້ນເອງ, ທ່ານຜູ້ຊົມ. ສະບາຍດີ.